ໃນ EP ນີ້ເຮົາຈະມາເຄລຍປະເດັນດຣາມາທີ່ມັນເກີດຂຶ້ນ ຫຼັງຈາກທີ່ລາວສັ່ງຊື້ເຄື່ອງບິນລຳໃໝ່ຈາກຈີນ. ດຽວຈະເປັນຈັ່ງໃດນັ້ນ ເຮົາໄປຮັບຊົມຮັບຟັງນຳກັນເລີຍ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk The News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເລື່ອງທີ່ມັນເປັນກະແສໃນສື່ສັງຄົມອອນລາຍໃນປັດຈຸບັນເນາະ, ກໍຄືທາງການຈີນໄດ້ສົ່ງເຄື່ອງບິນລຳໃໝ່ໃຫ້ກັບທາງການລາວໃນເມື່ອວັນທີ 31 ມີນາທີ່ຜ່ານມາເນາະ, ກໍຖືວ່າເປັນເລື່ອງທີ່ຕື່ນຕາຕື່ນໃຈ, ເຊື່ອວ່າຫຼາຍຄົນກໍອາດຈະເຫັນຫຼາຍໆສື່ຫຼາຍໆຊ່ອງທີ່ເຂົາເຈົ້າໄດ້ລາຍງານໄປແລ້ວເນາະ. ແຕ່ໃນມື້ນີ້ຊ່ອງເຮົາເອງຈະບໍ່ໄດ້ມາເນັ້ນເວົ້າກ່ຽວກັບລາຍລະອຽດຂອງເຄື່ອງບິນເນາະ, ແຕ່ວ່າເຮົາຈະມາເຄລຍປະເດັນດຣາມາທີ່ມີຄົນໄທບາງກຸ່ມເນາະ ດຣາມາວ່າສິນຄ້າຈາກຈີນມັນຊິດີແທ້ບໍ່ເນາະ, ກໍຄືມີຄົນໄທບາງກຸ່ມດຣາມາໃນສິນຄ້າຈີນເນາະ. ແລະ ໃນມື້ນີ້ປະເດັນຫຼັກໆກໍຄືເຮົາຈະມາເຄລຍດຣາມາທີ່ມັນເກີດຂຶ້ນເນາະ. ແຕ່ກ່ອນອື່ນເຮົາມາທຳຄວາມຮູ້ຈັກກັບເຄື່ອງບິນຄ່າວໆກ່ອນເນາະ. ເຄື່ອງບິນລຳທີ່ທາງການຈີນໄດ້ສົ່ງໃຫ້ທາງການລາວໃນເມື່ອວັນທີ 31 ມີນາທີ່ຜ່ານມາ, ກໍຄືເຄື່ອງບິນລຳນີ້ເປັນເຄື່ອງບິນ 90 ທີ່ນັ່ງເນາະ, ລັກສະນະເປັນສີຂາວຕັດນ້ຳເງິນ ແລ້ວກໍມີດອກຈຳປາຢູ່ຫາງ, ຊຶ່ງເປັນເອກະລັກຂອງຄວາມເປັນລາວເນາະ. ແລະ ເຄື່ອງບິນລຳນີ້ຈະບິນໃຫ້ສະເພາະພາຍໃນປະເທດເທົ່ານັ້ນເນາະ, ກໍຄືຍັງບໍ່ມີການບິນອອກໄປນອກປະເທດ ຫຼືວ່າບິນໄປໃນແຖບອື່ນໆເນາະ, ກໍຄືຈະບິນແຕ່ພາຍໃນປະເທດເຮົາເທົ່ານັ້ນ. ແຕ່ໃນອະນາຄົດກໍອາດຈະມີບິນອອກໄປປະເທດເພື່ອນບ້ານເຮົາ ຢ່າງເຊັ່ນ ໄທ, ຫວຽດນາມ, ຈີນ. ແຕ່ໃນປັດຈຸບັນກໍຄືໃຫ້ບໍລິການສະເພາະພາຍໃນປະເທດ ແລະ ເຄື່ອງບິນລຳນີ້ຜະລິດໂດຍບໍລິສັດໂຄແມັກ ເຊິ່ງເປັນບໍລິສັດຂອງຈີນ. ຊຶ່ງບໍລິສັດໂຄແມັກນີ້ເປັນບໍລິສັດທີ່ຫາກະເປີດໃໝ່ເນາະ, ກໍຄືກໍ່ຕັ້ງໃນວັນທີ 8 ພຶດສະພາ ປີ 2008 ທີ່ຜ່ານມາເນາະ, ກໍຄືຫາກະໄດ້ 16 ປີ. ແລ້ວກໍມີຄຳຖາມຈາກຫຼາຍໆຄົນເນາະ ທີ່ຖາມກັນເຂົ້າມາວ່າ ເປັນຫຍັງຄືບໍ່ສັ່ງຊື້ຈາກບໍລິສັດທີ່ໜ້າເຊື່ອຖືໄດ້ ເຊັ່ນ ບໍລິສັດແອບັສ ຫຼືວ່າບໍລິສັດໂບອິງເນາະ ທີ່ເປັນບໍລິສັດຍັກໃຫຍ່ຂອງການຜະລິດເຄື່ອງບິນ ແລະ ກໍໜ້າເຊື່ອຖືເນາະ, ເປັນບໍລິສັດຜະລິດສົ່ງໃຫ້ລະດັບໂລກເນາະ, ເປັນບໍລິສັດລະດັບໂລກກໍວ່າໄດ້ເນາະ. ເປັນຫຍັງຄືບໍ່ສັ່ງຊື້ນຳບໍລິສັດເຫຼົ່ານີ້? ກໍຄືໃນຄວາມຄິດ ແລະ ກໍມຸມມອງຂອງເຮົາເອງເນາະ, ອາດຈະເປັນຍ້ອນວ່າທາງການລາວ ແລະ ກໍທາງການຈີນເນາະ ອາດຈະມີຄວາມສຳພັນທາງທຸລະກິດ ຫຼືວ່າເສດຖະກິດແມ່ນຫຍັງກໍຕາມເນາະ, ອັນນີ້ກໍຈະມີໃນເລື່ອງຂອງຂໍ້ຕົກລົງຂອງເຂົາເຈົ້າເນາະ. ແຕ່ໃນ EP ນີ້ເນາະ ປະເດັນຫຼັກໆກໍຄືເຮົາຈະມາເຄລຍປະເດັນດຣາມາທີ່ມັນກຳລັງເປັນກະແສສິນຄ້າຈີນ ວ່າມັນຊິດີແທ້ບໍ່, ເຄື່ອງບິນເຈັດນີ້ມັນຊິດີແທ້ບໍ່. ແລະ ໃນມື້ນີ້ເຮົາຈະມາເຄລຍດຣາມາດັ່ງກ່າວເນາະ ທີ່ມັນເກີດຂຶ້ນກ່ຽວກັບສິນຄ້າຈີນ. ກໍຄືຖ້າເວົ້າເຖິງສິນຄ້າຈີນເນາະ, ຫຼາຍຄົນກໍອາດຈະຄິດວ່າເປັນສິນຄ້າທີ່ບໍ່ດີ, ແຕ່ໃນປັດຈຸບັນ ຫຼາຍໆຄົນທີ່ເບິ່ງວ່າສິນຄ້າຈີນບໍ່ດີ ມັນກໍມີຫຼາຍປັດໄຈທີ່ຕາມມາເນາະ. ແລະ ປັດໄຈທຳອິດເລີຍ ສິນຄ້າຈາກຈີນທີ່ນຳເຂົ້າທັງລາວ ແລະ ກໍໄທເນາະ ຈະເປັນສິນຄ້າທີ່ລາຄາຖືກ ແລະ ຄຸນນະພາບຕ່ຳ, ເລີຍເຮັດໃຫ້ຄົນໄທບາງກຸ່ມເນາະ ເບິ່ງວ່າສິນຄ້າທີ່ມາຈາກຈີນເທົ່າກັບສິນຄ້າທີ່ມັນບໍ່ດີ. ເຖິງແມ່ນວ່າຈີນຈະມີການຜະລິດເຕັກໂນໂລຊີເນາະ ໄປໄກລະດັບໂລກ, ແຕ່ວ່າປະສົບການທີ່ໃຊ້ສິນຄ້າຈີນມາ ມັນກໍຍັງຄົງຢູ່ກັບເຮົາ ຢູ່ໃນຄວາມຊົງຈຳເນາະ, ເລີຍຕັດສິນວ່າສິນຄ້າຈີນເນາະ ທີ່ເຮົາເຄີຍໃຊ້ມານະ ມັນບໍ່ດີ. ແລະ ປັດໄຈຕໍ່ມາ ຈີນເອງກໍມີທັງສິນຄ້າເກຣດຕ່ຳ ແລະ ກໍເກຣດສູງເນາະ, ເພາະວ່າຈີນເປັນສູນກາງການຜະລິດຂອງໂລກເນາະ, ບໍ່ວ່າຈະເປັນສິນຄ້າແບຣນດັງລະດັບໂລກ ກໍຍັງໃຊ້ໂຮງງານຈີນເປັນຜູ້ຜະລິດເນາະ, ຢ່າງເຊັ່ນ ໄອໂຟນ, DJI, ຊຽວເມີ ແລະ ກໍເຄື່ອງໃຊ້ໄຟຟ້າຕ່າງໆເນາະ ທີ່ບໍລິສັດຈີນເປັນຜູ້ຜະລິດສົ່ງອອກ. ແຕ່ວ່າຄົນໄທສ່ວນຫຼາຍເນາະ ມັກຈະເບິ່ງສິນຄ້າທີ່ລາຄາມັນຖືກກ່ອນເນາະ. ຖ້າຫາກວ່າເຮົາຈະເບິ່ງຕົວຈິງແລ້ວ ສິນຄ້າລາຄາຖືກ ຄຸນນະພາບມັນກໍບໍ່ໄດ້ດີປານໃດດອກ ແມ່ນບໍ່? ສະນັ້ນກໍເລີຍເປັນເຫດໃຫ້ຕັດສິນວ່າ ສິນຄ້າທີ່ມາຈາກຈີນເທົ່າກັບສິນຄ້າທີ່ບໍ່ດີ. ແລະ ປັດໄຈຕໍ່ມາກໍຄືປະສົບການຈາກຕະຫຼາດນັດ ຫຼືວ່າຮ້ານຄ້າທົ່ວໄປ, ກໍຄືຄົນໄທມັກຈະພົບເຫັນສິນຄ້າຈີນວາງຂາຍຕາມຕະຫຼາດນັດ ຫຼືວ່າຮ້ານຄ້າທຸກຢ່າງ 20 ບາດ, ທຸກຢ່າງ 50 ບາດເນາະ. ຄັນເປັນຢູ່ລາວກໍທຸກຢ່າງ 10 ພັນ, ທຸກຢ່າງ 20 ພັນເນາະ. ແນ່ນອນ ສິນຄ້າເຫຼົ່ານີ້ມັນກໍມີແນວໂນ້ມທີ່ຈະອາຍຸສັ້ນ ແລະ ກໍແຕກໄວເນາະ, ກໍເລີຍເຮັດໃຫ້ເຮົາເບິ່ງວ່າສິນຄ້ານີ້ມັນບໍ່ທົນ ມັນບໍ່ດີເນາະ, ສິນຄ້າທີ່ມາຈາກຈີນມັນບໍ່ທົນ. ແຕ່ທີ່ຈິງແລ້ວ ຖ້າຫາກວ່າເຮົາເບິ່ງໃນອີກມຸມໜຶ່ງເນາະ, ຄົນເຮົາສ່ວນໃຫຍ່ເລີຍກໍຄືມັກສິນຄ້າທີ່ລາຄາມັນຖືກ, ແຕ່ວ່າຫວັງມາດຕະຖານສູງ ມັນກໍເປັນໄປບໍ່ໄດ້ເນາະ, ເພາະວ່າສິນຄ້າລາຄານີ້ ຄຸນນະພາບມັນກະສ່ຳກັບລາຄາຫັ້ນແຫຼະເນາະ. ແລະ ປັດໄຈຕໍ່ມາກໍຄືອະຄະຕິຈາກສື່ສັງຄົມອອນລາຍເນາະ, ບາງທີມີຄລິບສິນຄ້າຈີນທີ່ເຂົາເຈົ້າຣີວິວໄປແລ້ວ ເປັນຄລິບໄວຣັລທີ່ໃຊ້ສິນຄ້າຈີນແລ້ວເຮັດໃຫ້ມັນແຕກໄວ ເຮັດໃຫ້ມັນເປັນອັນຕະລາຍແບບນີ້, ຢ່າງເຊັ່ນ ພາວເວີແບັງລະເບີດເບາະ ທີ່ເປັນສິນຄ້າຈາກຈີນ ຫຼືວ່າສິນຄ້າເຄື່ອງຫຼິ້ນຂອງເດັກນ້ອຍມີສານພິດເບາະ ພວກນີ້ເນາະ, ກໍເລີຍເຮັດໃຫ້ເຕືອນສະຕິຕົວເອງວ່າສິນຄ້າຈີນນະມັນຕ້ອງບໍ່ດີ, ແບບສິນຄ້າຈີນເທົ່າກັບສິນຄ້າບໍ່ດີ ແບບນີ້ນະເນາະ, ກໍເລີຍຈະຄິດແບບນີ້ຫັ້ນແຫຼະ. ແລະ ປັດໄຈຕໍ່ມາກໍຄືຜົນກະທົບຈາກສິນຄ້າປອມເນາະ. ອັນນີ້ເຮົາກໍຕ້ອງຍອມຮັບເລີຍວ່າປະເທດຈີນເປັນປະເທດໜຶ່ງທີ່ຜະລິດສິນຄ້າກັອບຢ່າງຫຼວງຫຼາຍເນາະ ເປັນຈຳນວນຫຼວງຫຼາຍເລີຍເນາະ ວ່າຈະເປັນເສື້ອຜ້າແບຣນເນມເນາະ ແລະກະເຄື່ອງໃຊ້ໄຟຟ້າ ແລະ ລາຍການເຫຼົ່ານີ້ເນາະ ມັນກໍມັກຈະມີຄຸນນະພາບຕ່ຳກວ່າຂອງແທ້. ແນ່ນອນເນາະ ຂອງກັອບຈະສູ້ຂອງແທ້ ມັນກໍເປັນໄປໄດ້ຍາກແມ່ນບໍ່ລະ? ເພາະວ່າກັອບເຂົາກໍກັອບເປັນມາດຕະຖານຕ່ຳ ແຕ່ຄັນກັອບເປັນມາດຕະຖານສູງ ອັນນີ້ເວົ້າໄປຢ່າງ ແລະ ກໍເຮັດໃຫ້ຄົນໄທຕັດສິນແລ້ວວ່າສິນຄ້າທີ່ມາຈາກຈີນເປັນສິນຄ້າກັອບ ເປັນສິນຄ້າບໍ່ດີ. ແລະ ທຸກຄົນທີ່ຟັງມາເຖິງຕອນນີ້ເນາະ ກໍອາດຈະຄິດວ່າສະຫຼຸບແລ້ວສິນຄ້າຈີນນີ້ມັນດີຫຼືບໍ່ດີເນາະ ມັນກໍອາດຈະເກີດຄຳຖາມຂຶ້ນໃນຫົວທຸກຄົນ ກໍຄືສິນຄ້າຈີນນະ ມັນມີສິນຄ້າທີ່ດີໆພຽບເລີຍເນາະ ຢ່າງເຊັ່ນສະມາດໂຟນເນາະ ໂທລະສັບມືຖື ແລ້ວກະເຄື່ອງໃຊ້ໄຟຟ້າ ລົດໃຊ້ໄຟຟ້າ ຫຼືແມ້ກະທັ່ງສິນຄ້າທີ່ເປັນແບຣນດັງລະດັບໂລກເນາະ ບາງຄົນກໍຍັງເລືອກຊື້ຈາກໂຮງງານຈີນເນາະ ແຕ່ເປັນໂຮງງານ ຫຼືວ່າບໍລິສັດທີ່ເຊື່ອຖືໄດ້. ແລະ ທຸກຄົນຈະຮູ້ເອງວ່າສິນຄ້າຈີນບໍ່ໄດ້ດີຄືທີ່ທຸກຄົນຄິດເອົາໄວ້. ທີ່ຈິງແລ້ວເນາະ ຈີນໃນປັດຈຸບັນກໍຖືວ່າພັດທະນາເຕັກໂນໂລຈີໄປແບບກ້າວກະໂດດເນາະ. ເຫັນບໍ່ ໃນປັດຈຸບັນທີ່ຈີນຜະລິດລົດໄຟຟ້າອອກມາໃໝ່ເນາະ ບໍ່ວ່າຈະເປັນຄ້າຍໃດກໍຕ້ອງສັ່ນສະເທືອນເນາະ. ລົດໄຟຟ້າຂອງຈີນສາກ 5 ນາທີໄປໄກ 500 ກິໂລແມັດເນາະ. ອັນນີ້ຖືວ່າສຸດໂຫດເລີຍ ຂະໜາດວ່າບໍລິສັດເທສລາຍັງບໍ່ສາມາດເຮັດແບບນີ້ໄດ້. ບໍລິສັດເທສລາຍັງສູ້ຄ້າຍຂອງຈີນບໍ່ໄດ້ເນາະ. ລົດໄຟຟ້າຂອງຈີນຖືວ່າມາແຮງ ທັງໃນລາວ ແລ້ວກະໃນໄທ ນິຍົມໃຊ້ກັນຢູ່ໃນປັດຈຸບັນເນາະ ເພາະວ່າມັນເປັນລົດພະລັງງານສະອາດ ເປັນເລື່ອງທີ່ດີເນາະ. ກະຢາກໃຫ້ທຸກຄົນຄິດ ແລ້ວກະໄຕ່ຕອງເບິ່ງຫັ້ນແຫຼະ. ອັນນີ້ກໍຄືຂໍ້ມູນຄ່າວໆ ແລະ ໃນມຸມມອງຂອງຊ່ອງຂອງເຮົາເອງທີ່ເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາມາຮອດຕອນນີ້ແລ້ວ ກໍຢ່າລືມເນາະ ກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນເນາະ. ເຮົາຈະໄດ້ມີກຳລັງໃຈຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ຢາກຕຳໜິຕິຊົມ ກໍສາມາດຝາກໄວ້ໄດ້ໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປຕອບແລກປ່ຽນປະສົບການນຳກັນເນາະ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.